ສະບາຍດີຕອນສວຍພີ່ນ້ອງ ສະບາຍດີທຸກຄົນ. ມື້ນີ້ມາພໍ້ກັນຢູ່ບັນຍາກາດນ້ຳຖ້ວມພີ່ນ້ອງ. ຊຸມື້ນີ້ແນມໄປທາງໃດ ຫຼິ້ນເຟສເລື່ອນໄປທາງໃດກໍເຫັນແຕ່ນ້ຳຖ້ວມພີ່ນ້ອງ. ແຕ່ວ່າມື້ນີ້ເຮົາບໍ່ໄດ້ມາຜະຈົນໄພນ້ຳຖ້ວມດອກ ເຮົາມາຕົກປາພີ່ນ້ອງ. ບັນຍາກາດ ປໍ ໂຄດງາມເລີຍ ງາມແບບສຸດໆເລີຍ. ເຫັນບໍ່ພີ່ນ້ອງ ທາງຫຼັງ ນ້ຳກຳລັງຂຶ້ນ ມີຖຽງນາ ແລ້ວກໍມີທົ່ງຫຍ້າ ແບບເຂົາເອີ້ນວ່າໝາຍນ້ຳຖ້ວມຫັ້ນນະ ໝາຍນານ້ຳຖ້ວມ. ປາຄໍ່ຂຶ້ນມາແບບຫຼາຍໆ ແຕ່ວ່າບໍ່ໃຫຍ່ພີ່ນ້ອງ. ດຽວຊິໃຫ້ເບິ່ງກະໂຕມັນ ປະມານສ່ຳນິ້ວມືນີ້ແຫຼະ ປາຄໍ່ນະ ຫາກຫຼາຍແຮງສ່ຳນີ້ນະ. ຄາດວ່າປີໜ້າຄືຊິບໍ່ອຶດປາ. ບັນຍາກາດນະ ບອກໄດ້ເລີຍວ່າສຸດຍອດພີ່ນ້ອງ ສຳລັບການຕົກປາ. ຮຽບຮ້ອຍ ໃຫຍ່ບໍ່ນະ? ໂຢໂຢ ໂອ້ ຄັກໆໆໆ ພີ່ນ້ອງ. ໂອ້ ໄດ້ແລ້ວ ນ້ອງຊາຍໄດ້ແລ້ວ ດຽວໄປເອົານຳເພິ່ນກ່ອນ. ສຸດຍອດອີ່ຫຼີບັນຍາກາດນະ ແຖມມີປາພ້ອມພີ່ນ້ອງ. ນ້ຳຖ້ວມ ປາແລ້ວມັນຂຶ້ນມາກິນມົດ ຂຶ້ນຕັກແຕນ. ປີນີ້ຖ້ວມແຮງທີ່ສຸດເລີຍ ຄືປີຜ່ານໆມາກໍບໍ່ປານນີ້ນະພີ່ນ້ອງ. ປີນີ້ນະ ຈັດໃຫ້ເປັນປີທີ່ວ່າຖ້ວມແຮງທີ່ສຸດ ຫາກໍເຄີຍເຫັນມັນຂຶ້ນຫຼາຍປານນີ້ ໃນຮອບປະມານ 5-6 ປີແລ້ວ. ງູ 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 ເຫັນຈັ່ງໆແບບນີ້ກໍຕົກໃຈຄືກັນເດ້. ຖຽງນານ້ອຍ ຖຽງນານ້ອຍຄອຍປາຄໍ່. ໄດ້ຈັກໂຕແຫຼະ? ເຮົາບໍ່ໄດ້ຕົກພີ່ນ້ອງເອີຍ. ມື້ນີ້ໃຫ້ນ້ອງຊາຍຕົກຜູ້ດຽວ ຄຳນ້ອຍຊິດຜູ້ດຽວກໍເຫຼືອກິນແລ້ວ. ໂອ້ ແຕ່ໂຕງາມໆເວີຍ. ດຽວຈະເອົາແນວມາໃສ່ກ່ອນ. ບັນຍາກາດບ່ອນຊິດເບັດ ວ່າງຫັ້ນຫຼຸດພີ່ນ້ອງ ໂຕນັ້ນໄດ້ຫຼຸດ. ດຽວສ່ອງເບິ່ງກັນ. ຖຽງນາກໍມີແຕ່ມົດເຕັມ. ຫວັງວ່າຈະໄມ່ມີຄົນນະ. ວ້າ ຂຶ້ນນັ່ງຊິດຢູ່ເທິງຖຽງກໍໄດ້ເດ້ນີ້. ຄັກອີ່ຫຼີເວີຍ. ຖ້ວມເບິດພີ່ນ້ອງເອີຍ ໄຮ່ນາຕາກ້າແຖວນີ້. ບ່ອນໃດທີ່ວ່າຊິຕ່ຳໆແດ່ ຖ້ວມເບິດ ແຕ່ວ່າບໍ່ເບິດ. ໄຮ່ນາຜູ້ໃດສູງກໍຍັງລອດຢູ່ ຜູ້ໃດທີ່ວ່າເຂົາເຈົ້າເຮັດນາຢູ່ສູງໆຫັ້ນນະ. ແນມເບິ່ງບາດນີ້ວ່າແມ່ນທະເລພີ່ນ້ອງ. ໂອ້ໂທ້ ນ້ຳ ຖ້າມັນຖ້ວມແບບນີ້ນະ ປາມັນກໍໄປໄຂ່ໄປຫຍັງ ປີຊິມາກໍຈັກວ່າອຸດົມສົມບູນກວ່າເກົ່າຈັກ ຫຼືວ່າຈັ່ງໃດແຫຼະ. ຖ້າຕິດຕາມເບິ່ງປີຊິມາ. ແຕ່ຖ້າແຕ່ເກົ່ານ້ຳຫຼາຍ ປາມັນຂຶ້ນໄຂ່ ຂຶ້ນໄປວາງໄຂ່ ຂຶ້ນໄປອັນນັ້ນ ກໍຊິເຮັດໃຫ້ປີຕໍ່ໄປກໍອຸດົມສົມບູນ ພວກປູປານານ້ຳ. ມັນກໍສຳບາຍແຫຼະພີ່ນ້ອງເອີຍ. ແຕ່ສົມມຸດວ່າກາງຄືນມາເນາະ ເຮົາມານັ່ງໃນນີ້ ຢ່ອນຄັນເບັດລົງ ຫຼືວ່າມານັ່ງຢູ່ເທິງຖຽງນີ້ ໄຕ້ໄຟເຍືອງເບິ່ງປາມັນມາແຖວຕາລ່າງນີ້ກໍໄດ້ ເອົາມອງມາກາງກໍໄດ້ ແຖວຕາລ່າງຖຽງ ສຳບາຍແຮງອີ່ຫຼີ. ເບິ່ງປາຄໍ່ພີ່ນ້ອງ ປາຄໍ່ນ້ອຍເດີ ຊິຊູມໃຫ້ເບິ່ງ ມັນຫຼາຍ ຫຼາຍແບບຫຼາຍອີ່ຫຼີ. ຢູ່ເປັນໝູ່ເປັນໝູ່ໄປ. ໂຕປະມານສ່ຳ ບໍ່ແມ່ນປາລູກຄອກໃດ ໂຕປະມານສ່ຳໂປ້ມື. ຫຼາຍພ້ອມ. ລຸ້ນເບິ່ງປີຊິມາ ຄັນພວກຝູງນີ້ໃຫຍ່ເບິດນີ້ ປີຊິມານີ້ມາຊິດເບັດນີ້ ສ່ຳຊິຫຼາຍປາຄໍ່. ບໍ່ທັນໄດ້ວ່າສ່ຳຊິເອົາເດ້ ສ່ຳຊິຫຼາຍຊະກ່ອນ. ໂອ້ໂຫ ໂອ້ໂຫ ດິນຖ້ວມໆໃຫ້ເຫັນເລີຍ. ອັນນີ້ກໍເປັນສວນເຂົາເຈົ້າລະ ເຂົາເຈົ້າປູກອີ່ຫຍັງ ປູກຫົວຂ່າ ປູກຫົວສີໄຄ ມັນບໍ່ເຄີຍຖ້ວມຫັ້ນນະ. ປີນີ້ມາແປກກວ່າທຸກປີແດ່ ຖ້ວມ. ໂຕໃຫຍ່ບໍ່ຂຶ້ນຕື້ນເນາະ. ຄັນເຮົານັ່ງແບບຈອບເບິ່ງນີ້ກໍຊິມີປາມາ ປາໂຕໃຫຍ່. ນ້ຳນີ້ຍັງບໍ່ໄດ້ລົງພີ່ນ້ອງ ຂຶ້ນຕະຫຼອດ. ເຂົາເຈົ້າເປັ່ງເຂື່ອນຢູ່ເຊລະນອງພຸ້ນແຫຼະ ທາງເມືອງເຊໂປນ. ໂປນ ເມືອງພີນບໍ ຖ້າຈະເປັ່ງເຂື່ອນມາແລ້ວກະ ນ້ຳມັນກະຂຶ້ນ ແຕ່ວ່າຝົນນີ້ເຊົາໄດ້ສາມມື້ແລ້ວ ແຕ່ນ້ຳຍັງບໍ່ເຊົາຂຶ້ນ. ບາງບ້ານກະເລີ່ມອົບພະຍົບແລ້ວ ບ້ານລະຫານ້ຳ ແຖວເຂດທີ່ວ່າມັນເຄີຍຖ້ວມ ຖ້ວມລ່າສຸດກະຖ້ວມແຮງໆແດ່ກະ 2019. ໂອ້ ໂອ້ຍ ໝູມັນຕື່ນ ໂອ້ໂທ້ ໝູມັນໂດດໄປເລີຍ ປາສູດບໍ? ປາໂທ້ ໝູມັນຕື່ນເນາະ ເຕັ້ນໄປຄົນລະທິດລະທາງເລີຍ. ຄັນມືເລີຍພີ່ນ້ອງເອີຍ ເປັນຕາມ່ວນຂະໜາດ ຄັກໆໆ. ໂອ້ ບັກໃຫຍ່ເລີຍ ເບິ່ງ ເບິ່ງ ເບິ່ງ. ໂອ້ໂຫ ໄລ່ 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 ບໍ່ກັດ ເລີ່ມລະແວງແລ້ວວ່າຊັ້ນ. ພິວ ປັບ ປັບ. ຕອນນີ້ປາກຳລັງເລັງຢູ່. ດຶກບໍ່ແມ່ນເນາະ ຂຶ້ນກົກໄມ້ກ່ອນ. ໂອ້ ໜອງອັນນີ້ກໍປານິນຫຼາຍເນາະ ຫາກະຮູ້ວ່າມີປານິນ. ມັກສະບາຍໄດ້ຍາກ ມັກລຳບາກໄດ້ດີ. ຈັບຍຶ້ງດູຫະ. ໂອ້ ກໍໜ້ອຍດຽວໜຶ່ງ. ຢ່າຄືປາສູດອັນເຮົາໄດ້ຢູ່ນ້ຳຂອງເດ້ ຫາງມັນເປັນຈຸດດຳໆແບບນີ້. ນີ້ຄືແບບພັນໃຫຍ່ ນ້ຳມັນຕໍ່ກັນເບິດເດ້ ມັນກໍມາເບິດລະປາ. ໝານ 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 ໄດ້ເອົາ ໄດ້ເອົາ. ໂຕໜຶ່ງກັດກ່ອນ. ໂອ້ຍ ຊື້ໄດ້ແນວກິນມາ ເຮົາແວ່ກິນເບິ່ງກ່ອນ ເຮົາແວ່ກິນເຕີມພະລັງຊະກ່ອນ ຈັ່ງໄປຫາຊິດເບັດຕໍ່ອີກ. ອັນນີ້ຫວານ ຫວານໝາກຖົ່ວດຳ ກັດກົ້ນແລ້ວບັດນີ້ ກັດກົ້ນເນາະ. ຂໍປາເດີ. ແຊບເລີຍ. ເຂົາເຈົ້າຊິລົງໄປແລ້ວ ໄມ້ເຮົາຊິແຕກແລ້ວ. ໃຫ້ກິນນີ້ກໍອີ່ມເລີຍ. ໂຕນີ້ໜ້າສົນໃຈ ໝ້ຽງ ເຮົາມັກກິນຂະໜາດໃດໂຕນີ້ ເອີ້ນວ່າໝ້ຽງ. ໂອ້ ກ່ອນຊິກິນກໍເທນ້ຳຈິ້ມມັນເນາະ. ເທນ້ຳຈິ້ມມັນໃສ່ຊະກ່ອນ. ນ້ຳບໍ່ຢາກບໍ່? ບໍ່. ແຊບໃດ໋ ກິນແລ້ວສາມອັນ. ກິນແລ້ວມັນຊິຫິວນ້ຳກວ່າເກົ່າ. ລືມຊື້ນ້ຳ ນ້ຳກິນເບິດ. ຈັກໜ້ອຍກໍເມືອກິນ ເພາະມັນຕິດກັນ ມັນເອົາບໍ່ໄດ້ຊ້ຳນີ້. ໂອ້ ໂອ້ ຕິດກັນເປັນແຜ່ນເປັນແຜ່ນ. ຄັກ ມັນມີຄົບເບິດເດ້ ທັງເຂົ້າປຸ້ນ ທັງຜັກ ທັງອີ່ຫຍັງຫັ້ນເດ້ ເຂົາເຈົ້າໃສ່. ໝ້ຽງ ໂອ້ຍ ກິນລຳບາກແທ້ເດ້ບາດນີ້. ກ້າງມັນບໍ່ຕິດກັນຫວາ? ຄຳໃຫຍ່ມັນບໍ່ແພງ. ເຮືອນີ້ເຂົາເຈົ້າກໍອົບພະຍົບຄືກັນເດ້ພີ່ນ້ອງ. ເຮົາມາຈອດລຽນກັນໄວ້ ຄັນເຮົາປະໄວ້ນ້ຳມັນກໍຖ້ວມ ບາງເທື່ອກໍນ້ຳມັນກໍເອົາໄປຈົມລົງພື້ນພຸ້ນ ເພາະວ່າເຮືອມັນຮົ່ວເດ້. ຖ້າມັນບໍ່ຮົ່ວນະ ມັນບໍ່ຈົມດອກ ກໍຢ້ານມັນໄປທາງອື່ນນຳ. ເຈົ້າກໍເລີຍເອົາຂຶ້ນມາ ບັດຍາມຢາກໃຊ້ໄປຫາປູຫາປາ ລົດກັບເຮືອຈອດຮຽງກັນເລີຍ. ຫຳນ້ອຍສົງໄສໄດ້ຢູ່ ຢືນຊິດຜູ້ດຽວຢູ່ພຸ້ນ. ເມືອລະພີ່ນ້ອງ ປາໄດ້ຫຼາຍເຕີບ ມີແຕ່ນ້ອງໄດ້ ພໍໄດ້ກິນຢູ່ ມາມື້ນີ້ ຄຸ້ມຄ່າກັບການເດີນທາງມາຢູ່. ນ້ຳນະຖ້ວມຂຶ້ນເລື້ອຍໆ ນ້ຳນະ ຫຍັບຂຶ້ນ ຫຍັບຂຶ້ນຢູ່. ກໍໜ້າເຫັນໃຈຢູ່ພີ່ນ້ອງ ສຳລັບໄຮ່ນາແຖວນີ້ນະ. ແຕ່ລະປີເຂົາເຈົ້າເຄີຍໄດ້ເຂົ້າ ປີນີ້ເຂົານ້ຳຖ້ວມ ຖ້ານ້ຳຖ້ວມແລ້ວກໍຮຽບຮ້ອຍ ປູກເຂົ້າ ຖ້າມັນຖ້ວມເຫິງເນາະ ຖ້າມັນລົງໄວກໍບໍ່ເປັນຫຍັງ. ຕົວໃຫຍ່ພໍດີຕົ້ມ. ເສຍດາຍແຕ່ມັນຕາຍເດ້. ໂຕມັນບໍ່ຕາຍມັນກໍເຕັ້ນ. ເອົາໄປເຮັດສົ້ມເດີ. ສອງ ສີ່ ຫົກ ໂອ້ 8 10 12 13 ໂຕ. ໂອ້ ໄດ້ຫຼາຍເລີຍ. ມາຮອດຖຽງນາແລ້ວພີ່ນ້ອງເອີຍ. ປາໄດ້ຫຼາຍເຕີບ ປາຖອກໃສ່ຊາມຄືເກົ່າເຮີ້ຍ ແລ້ວກໍໃສ່ຄຸສອງຄຸນີ້ ຈັ່ງງ່າຍ ບໍ່ຢ່າງງ່າຍໃສ່ກະສອບກັນ. ແບ່ງໂຕຕາຍກ່ອນນະ ຈັ່ງໄປແບ່ງໂຕເປັນນະ. ແມ່ນລີໂດແຕ່ຊາມເຂົ້າໝໍ້ ບໍ່ໄດ້ໄປແກ່ງເບັດແຕ່ເຫິງເລີຍ ປະມານຫຼາຍອາທິດເຕີບແລ້ວ. ໂຕນີ້ກໍຕາຍຄື ແຕ່ຮອບນີ້ກໍຖືວ່າມັນໝານເຕີບຢູ່. ອັນນັ້ນກໍໃສ່ນະ ໃສ່ກະສອບ. ປາຫອມໜ້ອຍໃສ່ກະສອບ. ແລ້ວໃສ່ຄຸ ຕາຍ ເຮົາກິນກໍເຫັນ ແລ້ວແຊ່ນ້ຳໄວ້ ເຮົາບໍ່ໄດ້ແຊ່ເດ້. ສ່ວນຫຼາຍກໍມີແຕ່ໂຕງາມໆເນາະ ບໍ່ອັນນັ້ນ ບໍ່ໄດ້ນ້ອຍ ແຕ່ໂຕແບບພໍດີ ພໍດີງາມ. ເຮັດແນວໃດ ຂັງໄວ້ຕົ້ມບໍ່? ດຽວເອົາໄປຝາກແມ່ເຖົ້າ. ສ່ວນຄະດີໄປຝາກຜູ້ສາວ. ເສຍດາຍມັນຕາຍຕິລະ. ຮະ? ເສຍດາຍມັນຕາຍ. ເສຍດາຍມັນຫຍັງ? ວ່າຊິກິນກໍກິນຕອນມັນຕາຍຄືເກົ່າ ກິນຕອນມັນເປັນກິນໄດ້.